ມາປ່ຽນເຈົ້າ ເອົານີ້ໃສ່ກອກກັນ ມາເປີດຊິມອນມາໃຫ້ນຳ. ເພິ່ນຊິຝາກເຄື່ອງເມືອລາວ ອັນນີ້ ຕະຫຼາດມີເຄື່ອງຫຼາຍ ແລ້ວກໍເຄື່ອງຖືກເດີພີ່ນ້ອງເດີ. ບັກໝີ່ ບັກໝີ່ໃຫຍ່ ບັກໝີ່ໃຫຍ່ພຸ້ນນະ ໝີ່ສົດເດ້ນີ້. ອ້າຍ ຈະແມ່ນຫອມພຸ້ນນະ ໜ່ວຍບັກໃຫຍ່ ອາແລນຕາເດີ ນີ້ເດີ. ໄປລະ ໄປລະ ສາວໄໝພາໄປ. ໂອ້ ບັກຖົ່ວລຽນພາວໜຶ່ງ 3 ດອນ 29 ຖົ່ວລຽນຟີເຊີເປັນໜ່ວຍເດີນີ້ພີ່ນ້ອງ. ເຄື່ອງມາໃໝ່ນີ້ ສວດຈຸປູຈູນປູນ. ຕາຍ ເຂົາຫາກໍເອົາອອກໄດ້ນີ້ນະ. ພຸ້ນນະ ຕາຍ ເບິ່ງເຄື່ອງເດີພີ່ນ້ອງ ພຸ້ນນະ ເຄື່ອງມາໃໝ່ໆ. ເບິ່ງບັກເຂືອ ບັກແຂ້ງ ບັກໂຕນ ບັກນ້ຳ ມີເບິດສັບປະຊໍ. ຝ່າຍບັກກ້ວຍກໍພຸ້ນ ບັກກ້ວຍ ຝ່າຍບັກກ້ວຍ ນ້ຳກ້ວຍຫອມ. ອັນນີ້ແມ່ນຝ່າຍບັກບວບ ບັກນອຍພຸ້ນນະ. ຝ່າຍບັກເຂືອ ເຂົາເຈົ້າແມ່ນຈັດງາມເນາະ. ໄປທາງໃດ? ເຂົ້າໄປໃນນີ້ຫວາ? ເຂົ້າໄປໃນນີ້ເນາະ. ເດ້ ອັນນີ້ບັກກ້ວຍແມກ ອັນນີ້ກ້ວຍຫອມ ເບາະ ກ້ວຍເມກາ ອັນນີ້ນະ ກ້ວຍນ້ຳຢູ່ແຈນັ້ນ. ອັນນີ້ພາວ 59 ເຊັນ ອັນນີ້ນະພາວ 69 ເຊັນ. ອັນນີ້ແມ່ນຫຍັງ? ໝາກກອກຫວາ? 4 ດອນປາຍ ຖົງໜຶ່ງ 4 ດອນ 99. ໝາກກອກເດ້ນີ້ພີ່ນ້ອງ. ຕາຍ ໝາກກອກ ໝາກໂວກາໂດນີ້ເດ້ ພາວໜຶ່ງ 69 ເຊັນ ຫ້າໜ່ວຍຕໍ່ 2 ດອນ. ເອົາໃໝ່ລາວຊິຊື້ເດ້ນີ້. ໄປພຸ້ນນະ ເຄື່ອງນະທີ່ເດັດທີ່ໂດ. ໄປ ບັກນາວແປດໜ່ວຍດອນໜຶ່ງ. ເບິ່ງເຂົາເຈົ້າເຮັດຮ້ານໂຊຄັກຂະໜາດພຸ້ນນະ ງາມໆ. ມາຊື້ນ້ຳເຕົ້າຫູ້ກັບປາເຕ້ ເອີ ສ່ວນພີ່ນ້ອງເອີຍ ອັນນີ້ນະ ຢາກຫຍັງບໍ່ອຶດບໍ່ຢາກ. ເຂົ້າໄປທາງໃນກັນ ຮ້ານເຄື່ອງ ຮ້ານຂະໜົມເດ້ນີ້ພີ່ນ້ອງ. ຝ່າຍກະຍໍຢູ່ອາແລນຕາເດີນີ້ເດີ. ແມ່ນຫຍັງເບິ່ງອັນໃດ? ເຮັດຂາຍຢູ່ ຍັງຊິມາຊື້ກິນຢູ່ຫວາ? ເວົ້າໃຫ້ກັນຍັງຊື້ ເບິ່ງວ່າແນວແປກໆກໍຊື້ກິນ. ຮະ? ແນວມັນແປກກໍຊື້ໄປໂລດ. ເບິ່ງດູແນວແປກລະຊື້ກິນ. ອັນນີ້ແມ່ນອີ່ຫຍັງອັນນີ້? ບໍ່ແມ່ນປາອີ່ຫືເນາະ. ນີ້ຫວາ ອັນປາເຕ້ບໍໃໝ່? ອັນນີ້ແຫຼະປາເຕ້. ໂອ້ຍ ຊິຊື້ກ່ອນຊັ້ນນະ ຂ້ອຍເຮັດດອງອັນນັ້ນລະ. ຊື້ຈັກກັບກ່ອນນີ້ ນີ້ແມ່ນປາເຕ້ເດີນີ້ເດີ. ຊື້ຈັກກັບກ່ອນ ເຮັດດອງອັນນັ້ນລະ. ຫຍັງ? ຫອຍຫວາ? ເອີ 3 ດອນປາຍ 3 ດອນ 22 ເຊັນ. ນີ້ ນີ້ຄືກາແຟຮຽບຮ້ອຍ ເຂົາຊື້ມາຊ່ອຍ. ມາບອກຂ້ອຍອີກລະເຈົ້າ. ຫອຍອີ່ແປງມັນວ່າຈະຊື້ເທົ່າອັນເປັນໜ່ວຍໜຶ່ງ ຊື້ເປັນຫົວມັນວ່າ ມາອໍໂລດມັນວ່າ ຂີ້ຄ້ານຈີ້ມມັນວ່າກໍ ມັນບໍ່ ຄືບໍ່ແຊບ ບໍ່ໄດ້ຈູບນະ. ຕະຫຼາດນີ້ກະເຄື່ອງແພງກວ່າຕະຫຼາດນັ້ນໜ້ອຍໜຶ່ງ. ນີ້ເປັນໝູ ເປັນຊີ້ນໄກ່. ໂອ້ ໄກ່ນີ້ຄືຊິບໍ່ໄດ້ຂາຍເບິດດອກເນາະ ໄໝເນາະ. ໃສ? ອັນພິລຶກພິໂລພຸ້ນ. ໂອ້ ມັນມີແຕ່ເຮົາບໍ່ຊື້ ເຂົາຄົນອື່ນເຂົາຊື້ເລີຍ. ຈັກລະ ມັນຄືເຫຼືອຫຼາຍຢູ່ຊັ້ນດອກ. ຫູໝູ 4 ດອນປາຍ 4 ດອນ 25. ກິນອີ່ມຊິລະ ບໍ່ຢາກຊື້ຫຍັງ. ເປັນເຄື່ອງ ເປັນນ້ຳຫວານ ເປັນນ້ຳຫວານ ຄາລາຊອງ ນ້ຳເຕົ້າຫູ້ນີ້ເດ້ ໄໝ ຄືບໍ່ເອົາໃສ່ນ້ຳເຕົ້າຫູ້ນີ້? ນ້ຳເຕົ້າຫູ້ ໂອ້ ມີເບິດທຸກອັນເດ້ ກະລອດຊ່ອງ ອັນບໍ່ມີນ້ຳກະມີນີ້ ຊື້ໄປແລ້ວກະເອົາກະຕິໃສ່ໂລດ. ຕະຫຼາດນີ້ມີແຕ່ອາຫານເດີພີ່ນ້ອງ. ພຸ້ນນະ ໂຍມ ແມ່ນຫຍັງ ເຂົ້າຕົ້ມວ່າຄືຫຍັງ? ຈັກມັນແຫຼະ. ອັນດຽວ 4 ດອນ 50 ເອົາໄປລອງໂລດ ເຮັດຂາຍແດ່ ເຮັດກິນແດ່. ອັນນີ້ແມ່ນຫຍັງນີ້? ຕາຍ ອັນນີ້ຄືໃຫຍ່ເດ້ໄໝ ເຂົ້າຕົ້ມແຈ່ວເດ້ນີ້ 6 ດອນ 7 ດອນ 6 ດອນ 99 ວ່າ 7 ດອນ ຈັກແຮັດລະ. ອັນບັກໃຫຍ່ ພີ່ນ້ອງ ພີ່ນ້ອງ ເບິ່ງເດີພີ່ນ້ອງ. ເຕົ້າຫູ້ໂຕນີ້ 6 ດອນ. ບັນກວນ How much ກະລາເປົາ? This is 4 dollar. 4 dollar each. Yeah. ໂອເຄ ບັກໃຫຍ່ພຸ້ນນະພີ່ນ້ອງ 4 ດອນ. ອັນເດ້ ເຖົ້າຕຸ້ຍນັ່ງຖ້າຢູ່ນີ້ ນັ່ງຖ້າຢູ່ຮ້ານອາຫານເລີຍເນາະ ຕຸ້ຍເນາະ. ແມ່ນວະລະ? ອ້າວ ຫຼົງເນາະ ຫຼົງເຖົ້າຕຸ້ຍເບິ່ງພຸ້ນນີ້ ແມ່ນວະນີ້? ໂອ້ ຄືແຮນຊ້ຳຄົນເກົ່າເນາະ ບັດນີ້ເນາະ. ຮະ ມານັ່ງຖ້າຢູ່ນີ້. ສຳບາຍດີຕຸ້ຍ. ເອົາກະລາມກັບເຂົ້າ ອັນ ກັບແຈ່ວກັບເຂົ້າໂຄບ ໂອເຄ. ເອົາເຂົ້າບາເຟບໍ? ເດ້ ເຂົ້າຮ້ານອາຫານແລ້ວເດີພີ່ນ້ອງເດີ. ດົນໆ ປີໜຶ່ງມາສອງເທື່ອບໍ ຄືເທື່ອໜຶ່ງບໍ່ນີ້. ເດ້ ຮ້ານອາຫານ ໂອ້ ໄປເບິ່ງອາຫານກ່ອນເດີ ອາຫານບາເຟກ່ອນເດີ. ສາວໃໝ່ມາລ້ຽງບາເຟເດ້ນີ້ ປີໜຶ່ງມາລ້ຽງເທື່ອໜຶ່ງ ແຈັກພອດໂລໂຕ້. ເດີ ມາຮ້ານອາຫານເດີ ຮ້ານບາເຟ ມີເບິດ ຢູ່ອາດແລນຕາເດີພີ່ນ້ອງ. ເພິ່ນຊິພາໄປເບິ່ງອາຫານທະເລ. ໂອ້ ມີຮອດອັນ ໝາກອັນມັງກອນແດງ. ບໍ່ມັກດອກລະຊະນິດນີ້ ມັກມັງກອນຂາວເດ້. ອາຫານໄທ ອາຫານຈີນ ອາຫານເມກາ ມີເບິດສູ່ອາຫານ. ຄົນຫຼາຍຫຼາຍ ຈັກວ່າອີ່ມໜຶ່ງເທົ່າໃດບຸນີ້. ຮ້ານໃຫຍ່ ຮ້ານນີ້ນະ ຄົນຫຼາຍ ສ່ວນຫຼາຍກໍຄົນເມກາ. ໂອ້ ມີຮອດອັນນັ້ນນະ ຕົ້ມເຄັມຕີນໄກ່ ຕີນໄກ່ເດີພີ່ນ້ອງ ຕົ້ມເຄັມ ເຂົາເຈົ້າເຮັດແຊບໆ. ມັນຊິມີອາຫານຈີນ ອາຫານເມກ ອາຫານໄທ ອາຫານເມກາ ຄົບຖ້ວນນະຢູ່ນີ້ນະ. ແຕ່ວ່າຢູ່ນອດນີ້ບໍ່ຢາກມີ ນີ້ເດ້. ແຕ່ກີ້ຢູ່ຄາລິຟໍເນຍນີ້ ເຮືອນໃຜກໍພາກັນໄປລັກເອົາຂອງເຂົາຈົນວ່າເຫຼືອແຕ່ຕໍ ໃບກໍບໍ່ຍັງ. ເຂົາເຈົ້າວ່າມັນມີເຈັດແງ່ມ ໂອ້ ແມ່ນອີ່ຫຼີ ເຈັດແງ່ມອີ່ຫຼີເດ້. ເດ້ ໜຶ່ງແງ່ມ ສອງແງ່ມ ສາມແງ່ມ ສີ່ແງ່ມ ຫ້າແງ່ມ ຫົກແງ່ມ ເຈັດແງ່ມ. ເຂົາເຈົ້າວ່າໃບມັນ ໃບໜຶ່ງມັນມີເຈັດແງ່ມນີ້ ເອົາໄປກິນໂລດເດີພີ່ນ້ອງ ວ່າຊັ້ນ ໄປຕົ້ມກິນ ແກ້ເບົາຫວານ ແກ້ຫຍັງບຸ. ແຕ່ຄາວແຕ່ສະໄໝ 20 ປີຫຼັງ 10 ປີຫຼັງນີ້ລະ ພາກັນໄປລັກຂອງອາເມລິກາ ຈົນເຫຼືອແຕ່ຕໍຂອງເຂົາ. ເຂົາເຮັດງາມໆຈັ່ງຊີ້ລະ ພາກັນໄປຂູດເອົາມາຕົ້ມ. ຜູ້ໃດກໍວ່າໄຄວ່າເຕົ່າວ່າຊັ້ນ ໂຕບໍ່ເຄີຍໄດ້ກິນ. ໂອ້ຍ ຢາກຊິໃກ້ເດ້ ຊິລອງເອົາໄປຕົ້ມກິນລອງເບິ່ງດຽວນີ້. ຫາກໍມາເຫັນນີ້ເດ້ພີ່ນ້ອງ.